ຂີ້ຂ້າໄທ ມັກຈະອວຍໄທ. ບ່າວພູມກໍເຊື່ອວ່າຫຼາຍໆຄົນກໍຊິພໍ້ຄືກັນແນວນີ້ເນາະ. ເຮົາມັກເຮັດຄຸງເຮັດຄລິບ ເຮົາອີ່ຫຍັງ ເຮົາບໍ່ເຫັນ ບໍ່ເຄີຍເຫັນ ເຮົາກໍຖ່າຍແນວໃດ ສິ່ງດີໆທີ່ເຮົາເຄີຍພໍ້ມາ ເຮົາກໍໄດ້ມາເລົ່າມາຫຍັງ ຄຳກໍຂີ້ຂ້າ ສອງຄຳກໍຂີ້ຂ້າ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ທີ່ໂຊຟາເນາະພີ່ນ້ອງເນາະ. ຕອນນີ້ເປັນເວລາປະມານ 6 ໂມງກວ່າໆເດີພີ່ນ້ອງ. ສາວຕຸກອັດຄລິບເປັນເວລາ 6 ໂມງກວ່າໆເນາະພີ່ນ້ອງເນາະ. ແລະອາກາດຢູ່ທີ່ບ້ານຂອງສາວຕຸກມື້ນີ້ກະໜາວຄືເກົ່າຫັ້ນແຫຼະພີ່ນ້ອງ, ແຕ່ວ່າໄຄກວ່າມື້ວານນີ້ເນາະພີ່ນ້ອງເນາະ. ຕອນນີ້ໜ້າຈະປະມານ 15 ອົງສາເນາະພີ່ນ້ອງເນາະ. ກະໜາວຄືເກົ່າແຫຼະເນາະພີ່ນ້ອງເນາະ, ແບບວ່າສຳລັບຄົນທີ່ບໍ່ມັກອາກາດໜາວເນາະພີ່ນ້ອງ. ສາວຕຸກເປັນຄົນໜຶ່ງພີ່ນ້ອງທີ່ບໍ່ມັກອາກາດໜາວ ບໍ່ມັກອາກາດເຢັນເນາະພີ່ນ້ອງເນາະ. ຂະໜາດອາກາດເຢັນໜ້ອຍໜຶ່ງ ສາວຕຸກຍັງໃສ່ເສື້ອກັນໜາວ ໃສ່ເສື້ອແຂນຍາວເລີຍເນາະພີ່ນ້ອງເນາະ. ແລ້ວຢູ່ທີ່ປະເທດໄທຕອນນີ້ເປັນຈັ່ງໃດພີ່ນ້ອງ? ອາກາດໜາວຫຼືບໍ່ໜາວ? ມາຄອມເມັນ ຫຼືມາອັບເດດໃຫ້ສາວຕຸກຟັງແດ່ເດີ. ມາພີ່ນ້ອງ ມາມື້ນີ້ກະສາວຕຸກກະມີເລື່ອງລາວ ເລື່ອງລາວໜຶ່ງເນາະພີ່ນ້ອງເນາະ ທີ່ກ່ຽວກັບແຮງງານລາວທີ່ໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງເນາະ. ສາວຕຸກເອງກະເຫັນຄລິບຄລິບໜຶ່ງເນາະພີ່ນ້ອງ ທີ່ທາງເພິ່ນນະໄດ້ເອົາລົງຢູ່ທີ່ຊ່ອງຂອງເພິ່ນເນາະພີ່ນ້ອງເນາະ. ເພິ່ນບອກວ່າເພິ່ນເອງນະຖືກຄົນລາວດ້ວຍກັນນະ ບອກວ່າເພິ່ນເປັນຂີ້ຂ້າປະເທດໄທເນາະພີ່ນ້ອງເນາະ. ຄືເພິ່ນເອງກໍໄປທຳງານຢູ່ທີ່ປະເທດໄທພີ່ນ້ອງ ແລ້ວເພິ່ນກໍຖ່າຍນູ້ນ ຖ່າຍອັນສິ່ງທີ່ຈະເລີນຫູຈະເລີນຕາຂອງປະເທດໄທຫັ້ນແຫຼະພີ່ນ້ອງ ລົງ TikTok ຂອງເພິ່ນເນາະພີ່ນ້ອງເນາະ. ແລ້ວກໍມີທາງຄົນລາວນະພີ່ນ້ອງ ທີ່ແບບວ່າບໍ່ຄ່ອຍໄດ້ໄປເປີດໂລກກວ້າງປານໃດເນາະພີ່ນ້ອງເນາະ ມາຄອມເມັນ ມາເວົ້າໃຫ້ເພິ່ນວ່າເປັນຂີ້ຂ້າປະເທດໄທເນາະພີ່ນ້ອງເນາະ. ກໍຈະເປັນປະມານນີ້ເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ. ອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດທາງເຈົ້າຂອງຊ່ອງເນາະພີ່ນ້ອງເນາະ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ນຳກັນເດີ. ຂີ້ຂ້າໄທ ມັກຈະອວຍໄທ. ບ່າວພູມກໍເຊື່ອວ່າຫຼາຍໆຄົນກໍຊິພໍ້ຄືກັນແນວນີ້ເນາະ. ເຮົາມັກເຮັດຄຸງເຮັດຄລິບ ເຮົາອີ່ຫຍັງ ເຮົາບໍ່ເຫັນ ບໍ່ເຄີຍເຫັນ ເຮົາກໍຖ່າຍແນວໃດ ສິ່ງດີໆທີ່ເຮົາເຄີຍພໍ້ມາ ເຮົາກໍໄດ້ມາເລົ່າມາຫຍັງ ຄຳກໍຂີ້ຂ້າ ສອງຄຳກໍຂີ້ຂ້າ. ແຕ່ບ່າວພູມບໍ່ໄດ້ເປັນຫຍັງ ເພາະວ່າແມ່ນຫຍັງ ເພາະວ່າບ່າວພູມເຫັນຄົນລາວເຮົາມາເຮັດງານຢູ່ໄທນີ້ ເກືອບຈະຮອດລ້ານຄົນ ຜົມບໍ່ຢາກ ສາມສີ່ແສນນີ້ມີແນ່ນອນແລ້ວແຫຼະ ເພາະວ່າໄປທາງໃດກໍເຫັນເນາະ. ຈະເວົ້າຂີ້ຂ້າໄທ ມັນກໍບໍ່ໄດ້ໝາຍຄວາມວ່າບ່າວພູມຜູ້ດຽວ ໝົດທັງຄົນໝູ່ຄູ່ຄົນລາວທີ່ເຮັດງານຢູ່ໃນໄທນີ້ ຂີ້ຂ້າກໍຢ່າມັນເນາະ. ຂໍແຕ່ພໍ່ແມ່ເຮົາມີເຂົ້າມີນ້ຳກິນ ມີເງິນໃຊ້ຢູ່ທາງບ້ານ ພໍໃຈ ຍັງເວົ້າຂີ້ຂ້າກໍເລື່ອງຂອງມັນ. ແມ່ນພີ່ນ້ອງ ຖືກຕ້ອງ. ຄືທາງໜຸ່ມຄົນນີ້ເພິ່ນເວົ້າໄດ້ຖືກຕ້ອງ ແລະ ຖືກໃຈສາວຕຸກເນາະພີ່ນ້ອງເນາະ. ຄຳວ່າຂີ້ຂ້າປະເທດໄທ ບໍ່ໄດ້ເຮັດໃຫ້ເຮົານະຮູ້ສຶກແຍ່ຫຼືຈັ່ງໃດເນາະພີ່ນ້ອງເນາະ, ເຮັດໃຫ້ເຮົານະຮູ້ສຶກດີດ້ວຍຊ້ຳພີ່ນ້ອງ, ຮູ້ສຶກດີທີ່ແບບວ່າ ເປັນຂີ້ຂ້າເມືອງໄທແລ້ວເປັນຫຍັງພີ່ນ້ອງ, ເປັນຂີ້ຂ້າເມືອງໄທແລ້ວເປັນຫຍັງ? ຄຳວ່າຂີ້ຂ້າເມືອງໄທເຮັດໃຫ້ຊີວິດຂອງເຮົາດີຂຶ້ນ, ເຮັດໃຫ້ຊີວິດເຮົາມີບ້ານຫຼັງງາມໆແບບນີ້ພີ່ນ້ອງ, ມີເງິນຊື້ທີ່ດິນພີ່ນ້ອງ, ມີເງິນຊື້ລົດ, ມີເງິນເອົາມາໃຊ້ຊີວິດຢູ່ໃນທຸກມື້ນີ້ເນາະພີ່ນ້ອງເນາະ. ຄຳວ່າຂີ້ຂ້າເມືອງໄທເຮັດໃຫ້ຄົນລາວມີທຸກສິ່ງທຸກຢ່າງເນາະພີ່ນ້ອງ. ສາວຕຸກເຊື່ອໄດ້ເລີຍວ່າ ຄົນລາວທີ່ໄປທຳງານຢູ່ທີ່ປະເທດໄທນະພີ່ນ້ອງ ບໍ່ໄດ້ສະທຸກສະທ້ານກ່ຽວກັບຄຳວ່າຂີ້ຂ້າເມືອງໄທເນາະພີ່ນ້ອງ. ເຂົາເຈົ້າພູມໃຈດ້ວຍຊ້ຳພີ່ນ້ອງ, ໂດຍສະເພາະສາວຕຸກເນາະພີ່ນ້ອງເນາະ, ສາວຕຸກພູມໃຈໃນຄຳວ່າຂີ້ຂ້າເມືອງໄທເດ້ພີ່ນ້ອງ. ເພາະວ່າຄຳວ່າຂີ້ຂ້າເມືອງໄທເຮັດໃຫ້ເຮົາມີທຸກສິ່ງທຸກຢ່າງ, ເຮັດໃຫ້ເຮົາມີເຮືອນຫຼັງງາມໆ ນີ້ ເຮັດໃຫ້ເຮົາມີເງິນຊື້ໂຊຟາງາມໆ ພີ່ນ້ອງ. ນີ້ ແຕ່ໂຊຟານີ້ກໍຄືເອື້ອຍສາວຕຸກຊື້ໃຫ້ເດ້ພີ່ນ້ອງ, ກໍເປັນເງິນທີ່ໄປທຳງານຢູ່ທີ່ປະເທດໄທຄືກັນພີ່ນ້ອງ. ຖ້າຫາກວ່າເຮົາບໍ່ໄປປະເທດໄທ ເຮົາກໍບໍ່ມີເງິນມາຊື້ໂຊຟາງາມໆແບບນີ້ ເຮັດບ້ານຫຼັງງາມໆແບບນີ້ເນາະພີ່ນ້ອງເນາະ. ຄຳວ່າຂີ້ຂ້າເມືອງໄທ ສາວຕຸກພູມໃຈສຸດເນາະພີ່ນ້ອງເນາະ, ເພາະວ່າສາວຕຸກກໍເປັນຄົນໜຶ່ງພີ່ນ້ອງ ທີ່ເຄີຍໄດ້ຍິນຄຳນີ້ ໄດ້ຍິນຄຳນີ້ ຄຳວ່າຂີ້ຂ້າເມືອງໄທເນາະພີ່ນ້ອງເນາະ. ເຂົາເຈົ້າເຄີຍເວົ້າໃຫ້ຄອບຄົວຂອງສາວຕຸກເນາະພີ່ນ້ອງວ່າ ໄປເປັນຂີ້ຂ້າເມືອງໄທນີ້ ບໍ່ໄດ້ສະອອນດອກ ເງິນສົ່ງມາກະໄປເປັນຂີ້ຂ້າເຂົາ. ຫາເງິນເພື່ອຊິໄດ້ ຫາເງິນ ອົດຫຼັບອົດນອນ ອົດຫຼັບອົດນອນເພື່ອຈະໄດ້ສົ່ງມາກະບໍ່ໄດ້ຫຼາຍ ໄປເປັນຂີ້ຂ້າເຂົາ. ເນຍພີ່ນ້ອງ ສາວຕຸກກໍເຄີຍໄດ້ຍິນຄຳນີ້ພີ່ນ້ອງ ແລະ ຄຳນີ້ແຫຼະພີ່ນ້ອງ ທີ່ເຮັດໃຫ້ຄອບຄົວຂອງສາວຕຸກນະ ມີກິນມີໃຊ້ ມີບ້ານຫຼັງງາມໆ ເທົ່າຄຸມື້ນີ້ເນາະພີ່ນ້ອງເນາະ. ຄືໜຸ່ມລາວທີ່ເພິ່ນເວົ້າອອກມານີ້ກໍຖືກຕ້ອງເດ້ພີ່ນ້ອງ. ຄຳວ່າໄປທຳງານຢູ່ທີ່ປະເທດໄທ ອວຍໄທເນາະພີ່ນ້ອງເນາະ ເປັນຂີ້ຂ້າໄທ ມັນເປັນເລື່ອງປົກກະຕິຢູ່ແລ້ວພີ່ນ້ອງ. ເພາະວ່າເຮົາໄປທຳງານຢູ່ທີ່ປະເທດເພິ່ນ ເຮົາໄປເຮົາເຫັນສິ່ງທີ່ຈະເລີນຫູຈະເລີນຕາເນາະພີ່ນ້ອງເນາະ ເຫັນຕຶກງາມໆ ເຫັນບ້ານສວຍໆ ເຫັນບ້ານຈັດສັນ. ສາວຕຸກໄປນະ ສາວຕຸກເຫັນບ້ານຈັດສັນ ສາວຕຸກຍັງຈະເລີນຫູຈະເລີນຕາເລີຍພີ່ນ້ອງ. ສາວຕຸກໄປປີແລກເນາະພີ່ນ້ອງເນາະ ຈະເລີນຫູຈະເລີນຕາໄປໝົດພີ່ນ້ອງ ເພາະວ່າຢູ່ບ້ານເຮົາເຫັນແຕ່ຕົ້ນໄມ້ໃບຫຍ້າເນາະພີ່ນ້ອງ ເຫັນແຕ່ທົ່ງໄຮ່ທົ່ງນາ. ພໍເຮົາໄປເຫັນສິ່ງທີ່ຈະເລີນຫູຈະເລີນຕາ ເຮົາກະແບບວ່າເຮົາມັກ ເຫັນແລ້ວເຮົາງາມ ເຮົາກໍຕ້ອງຖ່າຍລົງເຟສບຸກ ຖ່າຍລົງໂລກໂຊຊຽວເນາະພີ່ນ້ອງເນາະ. ມັນເປັນເລື່ອງທີ່ປົກກະຕິຢູ່ແລ້ວພີ່ນ້ອງ. ເຮົາເຫັນສິ່ງໃດທີ່ສວຍງາມ ເຮົາເຫັນສິ່ງໃດທີ່ງົດງາມໃນຫູໃນຕາເຮົາ ໃນສິ່ງທີ່ເຮົາບໍ່ເຄີຍເຫັນ ເຮົາຕ້ອງຖ່າຍລົງໃຫ້ຄົນອື່ນຮູ້ວ່າ ເຮົາມາເຖິງບ້ານຈະເລີນ ເຮົາມາເຖິງບ້ານເມືອງທີ່ຈະເລີນແລ້ວເນາະພີ່ນ້ອງເນາະ. ເນຍ ສາວຕຸກກໍເປັນຄົນໜຶ່ງເດ້ພີ່ນ້ອງ ສາວຕຸກໄປ ສາວຕຸກກໍມັກຖ່າຍເນາະພີ່ນ້ອງເນາະ ມັກຖ່າຍນູ້ນນີ້ນັ້ນ ໄປເຫັນສິ່ງທີ່ສວຍງາມ ສາວຕຸກກໍມັກຖ່າຍໃຫ້ຄົນໄດ້ຮູ້ວ່າສາວຕຸກມາບ່ອນທີ່ສວຍໆງາມໆ ຢາກໃຫ້ຄົນອື່ນໄດ້ເຫັນ ຢາກໃຫ້ຄອບຄົວໄດ້ເຫັນວ່າ ນີ້ເຮົາມາຮອດແລ້ວ ສິ່ງທີ່ເຮົາບໍ່ເຄີຍມາ ເຮົາກໍມາແລ້ວ ສິ່ງທີ່ເຮົາເຄີຍເຫັນຄົນອື່ນມາ ເຮົາໄດ້ມານຳໝູ່ແລ້ວພີ່ນ້ອງ. ເນຍ ມັນກໍຈະເປັນປະມານນີ້ເນາະພີ່ນ້ອງເນາະ. ສາວຕຸກກໍເປັນຄົນໜຶ່ງພີ່ນ້ອງທີ່ມັກຖ່າຍຮູບລົງເຟສບຸກບໍ ຫຼືລົງຕິກຕັອກບໍເນາະພີ່ນ້ອງເນາະ. ໄປເຫັນສິ່ງທີ່ສະຖານທີ່ງາມໆ ເປັນໃຜ ໃຜບໍ່ຢາກຖ່າຍເນາະພີ່ນ້ອງເນາະ. ເປັນໃຜກໍມັກຖ່າຍທັງນັ້ນແຫຼະພີ່ນ້ອງ ພໍເຈີສິ່ງທີ່ສວຍໆງາມໆເນາະພີ່ນ້ອງເນາະ. ນັ້ນກໍຄືສະຫຼຸບຄື ຄຳວ່າຂີ້ຂ້າເມືອງໄທ ຄົນລາວຫຼາຍຄົນພູມໃຈດ້ວຍຊ້ຳພີ່ນ້ອງ. ແລ້ວການທີ່ໄປທຳງານຢູ່ທີ່ປະເທດໄທພີ່ນ້ອງ ຄຳວ່າຂີ້ຂ້າເມືອງໄທບໍ່ເຄີຍໄດ້ຍິນອອກຈາກປາກຂອງນາຍຈ້າງ ຫຼືເຖົ້າແກ່ເລີຍພີ່ນ້ອງ. ແບບວ່າເພິ່ນບໍ່ໄດ້ເຫັນເຮົາເປັນຂີ້ຂ້າເດ້ພີ່ນ້ອງ. ທາງເຖົ້າແກ່ເພິ່ນເຫັນເຮົາເປັນຄອບຄົວດ້ວຍຊ້ຳເນາະພີ່ນ້ອງເນາະ. ການທຳງານເພິ່ນໃຫ້ກຽດເຮົາ ເຮົາຕັ້ງໃຈທຳງານໃຫ້ເພິ່ນ ເພິ່ນຈ່າຍເງິນເຮົາມາ ຕ່າງຄົນຕ່າງແຟ ຕ່າງຄົນຕ່າງໃຫ້ກຽດເຊິ່ງກັນແລະກັນເນາະພີ່ນ້ອງເນາະ. ຖ້າຫາກວ່າເຈົ້າທຳງານບໍ່ດີ ເພິ່ນກໍຕັກເຕືອນມາ ເຮົາກໍຕ້ອງປັບປຸງໂຕນະພີ່ນ້ອງ. ຄືຄົນໄທນະ ເພິ່ນເປັນຄົນທີ່ມີນ້ຳໃຈຢູ່ແລ້ວພີ່ນ້ອງ ເປັນຄົນທີ່ມີນ້ຳໃຈຢູ່ແລ້ວ ເປັນຄົນທີ່ມັກໃຫ້ໂອກາດຄົນຢູ່ແລ້ວເນາະພີ່ນ້ອງເນາະ. ເພາະສະນັ້ນ ຫາກວ່າຈະໄດ້ຍິນຄຳວ່າຂີ້ຂ້າເມືອງໄທອອກຈາກປາກນາຍຈ້າງຄົນໄທນະ ບໍ່ມີແນ່ນອນພີ່ນ້ອງ. ສາວຕຸກສຳຜັດມາດ້ວຍຕົວເອງເນາະພີ່ນ້ອງເນາະ. ສາວຕຸກສຳຜັດການທີ່ໄດ້ເຖົ້າແກ່ ຫຼືໄປທຳງານຢູ່ທີ່ປະເທດໄທ ສາວຕຸກຜ່ານເຖົ້າແກ່ສອງຄົນເນາະພີ່ນ້ອງເນາະ. ຄົນທີໜຶ່ງຄືເພິ່ນກະຂາຍກິດຈະການແລ້ວມາຕໍ່ໃຫ້ຄົນທີສອງເນາະພີ່ນ້ອງເນາະ. ທັງຄົນທີໜຶ່ງ ແລະ ຄົນທີສອງໃຈດີກັບສາວຕຸກທັງນັ້ນພີ່ນ້ອງ ສາວຕຸກສຳຜັດໄດ້ເນາະພີ່ນ້ອງ. ເພາະສະນັ້ນ ຄຳວ່າຂີ້ຂ້າເມືອງໄທ ສາວຕຸກພູມໃຈເດ້ພີ່ນ້ອງ ພູມໃຈ ເພາະວ່າສາວຕຸກມີຊີວິດທີ່ດີຂຶ້ນເນາະພີ່ນ້ອງເນາະ. ເພາະສະນັ້ນ ຄົນທີ່ດູຖູກຄຳວ່າຂີ້ຂ້າເມືອງໄທ ເຈົ້າມີສ່ຳຄົນທີ່ໄປທຳງານຢູ່ທີ່ເມືອງໄທຫຼືຍັງເນາະພີ່ນ້ອງເນາະ. ນີ້ພີ່ນ້ອງ ອັນນີ້ກໍຄືຄຳວ່າຂີ້ຂ້າເມືອງໄທ ມີບ້ານຫຼັງສວຍໆ ເຮັດໃຫ້ຊີວິດເຮົາດີຂຶ້ນ. ສາວຕຸກພູມໃຈ ພູມໃຈໃນຄຳວ່າຂີ້ຂ້າເມືອງໄທເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຕຸກເອງກໍພາພໍ່ແມ່ພີ່ນ້ອງມາເບິ່ງມາຊົມຄລິບທີ່ທາງໜຸ່ມລາວເນາະພີ່ນ້ອງເນາະ ເພິ່ນກະຖືກບູລີເນາະພີ່ນ້ອງວ່າ ໄປເປັນຂີ້ຂ້າເມືອງໄທ ຕ້ອງອວຍໄທເປັນປົກກະຕິເນາະພີ່ນ້ອງເນາະ. ແລ້ວນ້ອງເອງກໍບໍ່ໄດ້ເສຍໃຈຫຼືວ່າຈັ່ງໃດເດ້ພີ່ນ້ອງ ນ້ອງກໍພູມໃຈພີ່ນ້ອງທີ່ນ້ອງນະມາເປັນຂີ້ຂ້າເມືອງໄທ ເຮັດໃຫ້ຊີວິດຂອງນ້ອງນະດີຂຶ້ນ ຈະເລີນກ້າວໜ້າເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.